ຕື່ນມາເຊົ້ານີ້ເມຍກໍຊິທຳການໜຶ້ງເຂົ້າໄວ້. ເຂົ້ານີ້ກໍເປັນເຂົ້າທີ່ປ້າຖືມາໃຫ້ຕັ້ງແຕ່ທາງບ້ານ ເປັນເຂົ້າໜຽວບ້ານເຮົາ ເຂົ້າໜຽວໃໝ່ໆ ໜຶ້ງຫອມໆ ພີ່ນ້ອງເອີຍ. ລະດູນີ້ກໍເປັນລະດູໜາວແລ້ວ ຕື່ນເຊົ້າມາໜຶ້ງເຂົ້າໃໝ່ໆ ນັ່ງຢູ່ກອງໄຟ ກິນກັບໝົກມັນ ກິນກັບບາຍໝາກຂາມສຸກ ແຊບໆ ເວົ້າມາແລ້ວກໍຄິດຮອດບ້ານເລີຍ. ຖ້າຕອນຄາວຢູ່ບ້ານຍາມນີ້ກໍຊິໄປຫາຜ່າປູຜ່າປາເນາະ ກິນເຂົ້າປ່າ ກິນກຸ້ງ ກິນກະປູຫຼົວ ກິນກັບແຈ່ວໝາກກອກ ຄືວ່າແຊບໆເນາະ ໄປກິນຢູ່ປ່າຢູ່ດົງຫັ້ນ. ແຕ່ເຂົ້າມາຫາເງິນຢູ່ເມືອງກຸງແລ້ວ ແນມໄປທາງໃດກໍບໍ່ມີປ່າບໍ່ມີດົງໃດ໋ພີ່ນ້ອງ. ເວົ້າເລື່ອງຄວາມຄິດຮອດບ້ານກໍໄດ້ຕັ້ງແຕ່ຄິດຮອດໃນໃຈເນາະ ກໍຄອງຖ້າແຕ່ເວລາກັບເມືອເຮົາຈັ່ງຄ່ອຍວ່າກັນ. ອາກາດທາງບ້ານພີ່ນ້ອງເປັນທາງໃດ? ຢາກບອກເລີຍວ່າຢູ່ກຸງເທບ ຫຼືວ່າຢູ່ປະເທດໄທຕອນນີ້ອາກາດເຢັນລົງແຮງເນາະ. ຕື່ນມາຕອນເຊົ້ານີ້ອາກາດໜາວໆ ເວົ້າແລ້ວກໍຜູ້ພາກສຽງນີ້ກໍຍັງບໍ່ທັນໄດ້ຕື່ນຢູ່ ສ່ວນວ່າເມຍນີ້ກໍເຮັດຂອງກິນຂອງຢາກຈົນຊິແລ້ວໝົດແລ້ວ. ນີ້ລະເນາະ ເພິ່ນວ່າ ຕື່ນກ່ອນໄດ້ວຽກຫຼາຍ ຕື່ນສາຍໄດ້ວຽກໜ້ອຍ. ທາງນີ້ຍັງບໍ່ທັນຕື່ນຢູ່ ເມຍເປັນຄົນເຮັດຂອງກິນຂອງຢາກແລ້ວລຽບຮ້ອຍແລ້ວ. ກັບເຂົ້າຂອງເຮົາມື້ນີ້ກໍຊິມີລວກຜັກ, ໄຂ່ຕົ້ມ ແລະກະແຈ່ວແມງດາເດີ. ຜູ້ໃດຢູ່ໃກ້ ຫຼືວ່າບໍ່ທັນກິນເຂົ້າກິນນ້ຳ ກໍມາກິນນຳບ່າວແກ່ນ້ອຍໄດ້ເດີ. ແຕ່ວ່າຕອນນີ້ບ່າວແກ່ນ້ອຍຂໍໂຕລຸກຂຶ້ນມາກິນເຂົ້າກ່ອນ.